ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ທີ 28. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິດທຳຄຳພີ. ເຊິ່ງພະຄຣິດທຳຄຳພີມີຫຼາຍໆເລື່ອງລາວ, ຫຼາຍໆເຫດການທີ່ເປັນພະພອນສຳລັບຊີວິດຂອງມະນຸດທຸກຄົນ. ທ່ານຟັງທີ່ເຄົາລົບ, ພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ, ມີລິດເດດ ແລະ ສາມາດປ່ຽນແປງຊີວິດຂອງຄົນເຮົາໃຫ້ເປັນຊີວິດທີ່ໄດ້ຮັບການປ່ຽນແປງ, ໄດ້ຮັບການປັບປຸງ, ເປັນຊີວິດທີ່ດີຂຶ້ນ, ເປັນຊີວິດທີ່ດຳເນີນໃນທາງແຫ່ງຄວາມຊອບທຳ, ຖືກຕ້ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຂໍ້ຄວາມ, ຫຼາຍໆພາກສ່ວນ, ເຊິ່ງເຊື່ອວ່າເປັນພະພອນສຳລັບພີ່ນ້ອງປະຊາຊົນລາວບັນດາເຜົ່າ ທີ່ຈະໄດ້ຮູ້ຈັກກັບຄຳສອນຂອງອົງພະຜູ້ເປັນເຈົ້າ ແລະ ຊີວິດທ່ານຜູ້ຟັງຈະໄດ້ຮັບການປົດປ່ອຍຈາກອຳນາດຂອງຄວາມບາບ, ຂອງເວນກຳ ແລະ ໄດ້ຮັບຊີວິດທີ່ເປັນອິດສະຫຼະ. ທ່ານຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສອນຂອງອົງພະເຢຊູເຈົ້າ. ເຊິ່ງທີ່ຜ່ານມາພວກເຮົາໄດ້ຮຽນຮູ້ ບໍ່ວ່າຈະເປັນຄຳອຸປະມາຂອງອົງພະເຢຊູເຈົ້າ, ກໍຄືຄຳສອນຂອງພະອົງທີ່ສອນເປັນເລື່ອງຄຳປຽບທຽບ, ແລ້ວກໍຕໍ່ມາພວກເຮົາກໍໄດ້ຮຽນພາກສ່ວນເຫດການທີ່ສຳຄັນ ແລະ ການອັດສະຈັນຂອງອົງພະເຢຊູເຈົ້າທີ່ພະອົງຊົງເຮັດ, ການອັດສະຈັນທີ່ເໜືອທຳມະຊາດ, ເຫດການອັດສະຈັນທີ່ເໜືອໂລກໄພໄຂ້ເຈັບ, ເໜືອຄວາມຕາຍ. ແລ້ວກໍການອັດສະຈັນຂອງອັກຄະສາວົກ ກໍຄືຜູ້ເຊື່ອໃນພະເຢຊູເຈົ້າທີ່ເຮັດການອັດສະຈັນໃນການປະກາດຂ່າວປະເສີດເລື່ອງຂອງພະເຈົ້າ. ແລ້ວກໍໃນພາກສ່ວນຕໍ່ມາ ພວກເຮົາກໍໄດ້ຮຽນຮູ້ໃນເລື່ອງຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ, ເຊິ່ງເປັນເຫດການທີ່ພະຄຣິດທຳຄຳພີໄດ້ບັນທຶກໄວ້ຕັ້ງແຕ່ພະຄຳພີເດີມ ກໍຄືປະຖົມມະການ ແລະ ຈົນເຖິງພະທຳພະນິມິດ ເຊິ່ງເປັນພະທຳເຫຼັ້ມສຸດທ້າຍຂອງພະຄຣິດທຳຄຳພີ ທີ່ໄດ້ເປີດເຜີຍຄວາມຈິງໃຫ້ມະນຸດເຮົາໄດ້ເຫັນຈຸດຈົບ ຫຼືວ່າຈຸດອະວະສານຂອງໂລກນີ້ວ່າຈະເກີດຫຍັງຂຶ້ນ ແລະ ຊີວິດຂອງມະນຸດທຸກຄົນນັ້ນຈະພົບກັບຈຸດຈົບແນວໃດ. ແຕ່ວ່າພະເຈົ້າຊົງມີແຜນການທີ່ຈະຊ່ອຍເຫຼືອມະນຸດໃຫ້ຄືນດີກັບພະອົງ, ໃຫ້ຫຼຸດພົ້ນອອກຈາກການພິພາກສາຕັດສິນລົງໂທດຢູ່ໃນນະລົກບຶງໄຟ. ແລ້ວກໍໃນພາກສ່ວນຕໍ່ມາ ພວກເຮົາກໍໄດ້ຮຽນຮູ້ເຫດຜົນ 10 ປະການທີ່ມະນຸດຄວນເຊື່ອວາງໃຈໃນພະເຢຊູເຈົ້າ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ກໍໄດ້ມີຂໍ້ພະຄຳພີຈາກຈຸດຕ່າງໆມາສະໜັບສະໜູນໃນຫຼັກຄຳສອນເລື່ອງນີ້, ທ່ານຜູ້ຟັງ. ຫາກທ່ານຜູ້ຟັງທ່ານໃດສົນໃຈຢາກຈະຮັບຟັງຍ້ອນຫຼັງ, ທ່ານຜູ້ຟັງກໍສາມາດຮັບຟັງໄດ້ຜ່ານຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ທາງຢູທູບ ຫຼືວ່າທາງເຟສບຸກກໍໄດ້. ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາຕັ້ງແຕ່ເລີ່ມຕົ້ນຈົນເຖິງປັດຈຸບັນ, ເຊິ່ງມີ 100 ກວ່າຫົວຂໍ້ແລ້ວ, ທ່ານຜູ້ຟັງ. ແລະ ໃນຊ່ວງນີ້ເອງ, ທ່ານຜູ້ຟັງ, ພວກເຮົາກໍຮຽນຮູ້ຄຳສອນຂອງອົງພະເຢຊູເຈົ້າ ຫຼືວ່າອີກຊື່ໜຶ່ງກໍຄື ຄຳເທດສະໜາຂອງພະເຢຊູເຈົ້າເທິງໂນນພູ. ເຊິ່ງພະຄຣິດທຳຄຳພີໄດ້ບັນທຶກໄວ້ຢູ່ໃນພະທຳມັດທາຍ ຕັ້ງແຕ່ບົດທີ 5 ຈົນເຖິງບົດທີ 7 ເປັນເລື່ອງລາວທີ່ໄດ້ບັນທຶກຄຳສອນຂອງພະເຢຊູເຈົ້າທີ່ພະອົງຊົງສອນປະຊາຊົນ ແລ້ວກໍຜູ້ທີ່ຕິດຕາມພະອົງໃຫ້ເຂົ້າໃຈເລື່ອງຄຸນສົມບັດ ຫຼືວ່າການປະພຶດ ຫຼືວ່າທ່າທີຂອງຄົນທີ່ຈະເຂົ້າໃນອານາຈັກຂອງພະເຈົ້ານັ້ນ ຈະມີມາດຕະຖານຊີວິດ, ການດຳເນີນຊີວິດເປັນແນວໃດ, ທ່ານຜູ້ຟັງ. ມື້ນີ້ເອງພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສັ່ງສອນເລື່ອງຄວາມໂກດຮ້າຍ. ຄຳສັ່ງສອນເລື່ອງຄວາມໂກດຮ້າຍປາກົດຢູ່ໃນພະທຳມັດທາຍບົດທີ 5 ຂໍ້ທີ 21 ຈົນເຖິງຂໍ້ທີ 26 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ເຈົ້າທັງຫຼາຍເຄີຍໄດ້ຍິນຄຳທີ່ກ່າວໄວ້ແກ່ຄົນບູຮານວ່າ, ຢ່າຂ້າຄົນ. ຖ້າຜູ້ໃດທີ່ຂ້າຄົນຈະຕ້ອງຖືກນຳຂຶ້ນສານເພື່ອຕັດສິນລົງໂທດ. ແຕ່ເຮົາບອກເຈົ້າທັງຫຼາຍວ່າ, ຜູ້ໃດທີ່ໂກດຮ້າຍເຄືອງໃຈຕໍ່ອ້າຍເອື້ອຍນ້ອງຂອງຕົນ, ຈະຖືກນຳຂຶ້ນສານເພື່ອຕັດສິນລົງໂທດ. ຜູ້ໃດທີ່ເອີ້ນເອື້ອຍອ້າຍນ້ອງຂອງຕົນວ່າ ຄົນໂງ່ຈ້າ, ຈະຖືກນຳຂຶ້ນສານສູງເພື່ອຕັດສິນລົງໂທດ. ແລະ ຜູ້ໃດທີ່ເອີ້ນເອື້ອຍອ້າຍນ້ອງຂອງຕົນວ່າ ຄົນບ້າ, ຜູ້ນັ້ນຈະຕົກບຶງໄຟນະລົກ. ດັ່ງນັ້ນ, ເມື່ອເຈົ້າເອົາເຄື່ອງບູຊາມາຖວາຍທີ່ເທິງແທ່ນບູຊາ, ແລະ ທີ່ນັ້ນເຈົ້າຄິດໄດ້ວ່າອ້າຍເອື້ອຍນ້ອງຂອງເຈົ້າມີຂໍ້ຂຸ່ນເຄືອງໃຈກັບເຈົ້າເພາະເລື່ອງໃດເລື່ອງໜຶ່ງ, ຈົ່ງວາງເຄື່ອງຖວາຍຂອງເຈົ້າຕໍ່ໜ້າແທ່ນບູຊາ, ແລ້ວກັບໄປຄືນດີກັບອ້າຍເອື້ອຍນ້ອງຂອງຕົນສາກ່ອນ, ຈຶ່ງກັບມາຖວາຍເຄື່ອງບູຊາຂອງເຈົ້າ. ຈົ່ງຮີບປອງດອງກັບຄູ່ໂຈດຂອງຕົນ ໃນຂະນະທີ່ຍັງຢູ່ກາງທາງນຳກັນ, ຢ້ານວ່າໂຈດນັ້ນຈະມອບເຈົ້າໄວ້ກັບຕຸລາການ ແລະ ຕຸລາການຈະມອບເຈົ້າໄວ້ກັບເຈົ້າໜ້າທີ່, ແລ້ວເຈົ້າໜ້າທີ່ຈະຂັງເຈົ້າໄວ້ໃນຄຸກ. ເຮົາບອກເຈົ້າຕາມຄວາມຈິງວ່າ ເຈົ້າຈະອອກຈາກຄຸກບໍ່ໄດ້ ຈົນກວ່າເຈົ້າຈະໄດ້ຈ່າຍໜີ້ຄົບທຸກອັດ. ທ່ານຟັງທີ່ເຄົາລົບ, ນີ້ກໍຄືຄຳສັ່ງສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍ. ເມື່ອພວກເຮົາເວົ້າເຖິງເລື່ອງຄວາມໂກດຮ້າຍ, ພະເຈົ້າບໍ່ໄດ້ຫ້າມວ່າບໍ່ໃຫ້ພວກເຮົາມີຄວາມໂກດຮ້າຍ ຫຼືວ່າມີຄວາມໃຈຮ້າຍ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າມະນຸດເຮົາທຸກຄົນນັ້ນມີອາລົມ, ມີຄວາມຮູ້ສຶກ. ແນ່ນອນທີ່ສຸດ, ພວກເຮົາກໍຕ້ອງມີຄວາມໃຈຮ້າຍ ຫຼືວ່າມີຄວາມໂກດ, ທ່ານຜູ້ຟັງ. ນັ້ນກໍຄືເປັນເລື່ອງທຳມະດາຂອງຄົນເຮົາ, ທ່ານຜູ້ຟັງ. ແຕ່ວ່າສິ່ງທີ່ພະເຈົ້າຊົງຫ້າມພວກເຮົາບໍ່ໃຫ້ມີຄວາມໂກດຮ້າຍ ຍ້ອນຫຍັງ? ຍ້ອນວ່າຄວາມໂກດຮ້າຍທີ່ໂກດໄດ້ ຫຼືວ່າໃຈຮ້າຍໄດ້, ທ່ານຜູ້ຟັງ, ແຕ່ພະຄຳພີຫ້າມວ່າບໍ່ໃຫ້ເຮັດບາບ ຫຼືວ່າເຮັດສິ່ງທີ່ບໍ່ດີ, ນັ້ນກໍຄືຄວາມໂກດຮ້າຍໃນທາງທີ່ບໍ່ຖືກຕ້ອງ. ພະຄຣິສຕະທຳຄຳພີໃນພະທຳເອເຟໂຊກໍໄດ້ບອກວ່າ ໃຈຮ້າຍກໍໄດ້, ແຕ່ຢ່າເຮັດບາບ. ຈົ່ງໃຫ້ອະໄພເຊິ່ງກັນແລະກັນ, ຢ່າປ່ອຍໃຫ້ຈົນເຖິງຕາເວັນຕົກດິນ. ນັ້ນກໍຄືພະເຈົ້າບອກວ່າໃຫ້ພວກເຮົາມີການໃຫ້ອະໄພເຊິ່ງກັນແລະກັນ. ໃນທີ່ນີ້ພະເຢຊູເຈົ້າຊົງສັ່ງສອນບັນດາປະຊາຊົນ ຫຼືວ່າຄົນຢິວໃນເວລານັ້ນ. ພະອົງຊົງຍົກຖ້ອຍຄຳທີ່ບອກວ່າ ເຈົ້າທັງຫຼາຍເຄີຍໄດ້ຍິນຄຳທີ່ກ່າວໄວ້ແກ່ຄົນບູຮານວ່າ ຢ່າຂ້າຄົນ, ຖ້າຜູ້ໃດຂ້າຄົນຈະຕ້ອງຖືກນຳຂຶ້ນສານເພື່ອຕັດສິນລົງໂທດ. ຕາມກົດລະບຽບ ຫຼືວ່າກົດໝາຍຂອງຄົນອິດສະຣາເອນ ຫຼືວ່າຄົນຢິວ, ທ່ານຜູ້ຟັງ, ຄົນອິດສະຣາເອນ ຫຼືວ່າຄົນຢິວນັ້ນໄດ້ຮັບກົດບັນຍັດຈາກພະເຈົ້າຜ່ານທາງໂມເຊ ເຊິ່ງເປັນຜູ້ນຳປະຊາຊົນອິດສະຣາເອນອອກຈາກການເປັນທາດໃນປະເທດເອຢິບ. ແລ້ວກໍໂມເຊກໍໄດ້ຮັບພະບັນຍັດຈາກພະເຈົ້າ ແລ້ວກໍມາສັ່ງສອນບັນດາປະຊາຊົນອິດສະຣາເອນໃຫ້ເຊື່ອຟັງ, ໃຫ້ປະພຶດຕາມກົດບັນຍັດຂອງພະເຈົ້າ. ສະນັ້ນໃນກົດບັນຍັດຂອງພະເຈົ້າກໍມີຫຼາຍຂໍ້ ເຊິ່ງເປັນກົດຂໍ້ຫ້າມເລື່ອງຄວາມເຊື່ອ, ເລື່ອງສິນລະທຳ ຫຼືວ່າການດຳເນີນຊີວິດທີ່ພະເຈົ້າຊົງພໍໃຈ. ຂໍ້ໜຶ່ງທີ່ບອກວ່າ ຢ່າຂ້າຄົນ, ຖ້າຜູ້ໃດຂ້າຄົນຈະຕ້ອງຖືກນຳຂຶ້ນສານເພື່ອຕັດສິນລົງໂທດ. ໃນກົດໝາຍຂອງຄົນຢິວໃນເວລານັ້ນກໍຄືວ່າ ຄົນໃດທີ່ເຮັດໃຫ້ຄົນອື່ນເສຍຊີວິດ, ຄົນນັ້ນກໍຈະຕ້ອງຖືກຂ້າເຊັ່ນດຽວກັນ ຫຼືວ່າຖືກປະຫານຊີວິດເຊັ່ນດຽວກັນ. ເມື່ອພະເຢຊູເຈົ້າຊົງຍົກຂໍ້ນີ້, ປະຊາຊົນກໍມີຄວາມເຂົ້າໃຈ. ແຕ່ວ່າຂໍ້ທີ 22 ພະເຢຊູເຈົ້າບອກອີກວ່າ ແຕ່ເຮົາບອກເຈົ້າທັງຫຼາຍວ່າ ຜູ້ໃດທີ່ໂກດຮ້າຍເຄືອງໃຈຕໍ່ອ້າຍເອື້ອຍນ້ອງຂອງຕົນ ຈະຖືກນຳຂຶ້ນສານເພື່ອຕັດສິນລົງໂທດ. ຜູ້ໃດທີ່ເອີ້ນອ້າຍເອື້ອຍນ້ອງຂອງຕົນວ່າ ຈະຕ້ອງຖືກນຳຂຶ້ນສານເພື່ອຕັດສິນລົງໂທດ. ໃນທີ່ນີ້ ອ້າຍເອື້ອຍນ້ອງຂອງຕົນແມ່ນຫຍັງ? ກໍຄືເປັນຍາດຕິພີ່ນ້ອງກັນ. ຄົນອິດສະຣາເອນນັ້ນມີ 12 ເຜົ່າ ຫຼືວ່າມີ 12 ຕະກູນ, ທ່ານຜູ້ຟັງ. ສະນັ້ນ ຄົນອິດສະຣາເອນພາຍໃນຊາດອິດສະຣາເອນກໍເອີ້ນຄົນພາຍໃນຊາດວ່າເປັນອ້າຍເອື້ອຍນ້ອງກັນ, ເພາະວ່າມີຄວາມເຊື່ອດຽວກັນ, ມີພະເຈົ້າອົງດຽວກັນ, ແລ້ວກໍພວກເຂົາເຈົ້າກໍມີບັນພະບຸລຸດເປັນຄົນດຽວກັນ. ພວກເຂົາເຈົ້າຈຶ່ງເອີ້ນຄົນໃນຊາດວ່າເປັນອ້າຍເອື້ອຍນ້ອງກັນ, ທ່ານຜູ້ຟັງ. ພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າ ຄົນທີ່ມີຄວາມໃຈຮ້າຍ ແລ້ວກໍດ່າຄົນອື່ນໆ, ດ່າຍາດຕິພີ່ນ້ອງຂອງຕົນເອງວ່າ ອ້າຍໂງ່, ຄົນໂງ່ຈ້າ, ກໍຕ້ອງຖືກຕັດສິນລົງໂທດ. ນັ້ນກໍໝາຍເຖິງເປັນຄວາມຜິດບາບນັ້ນເອງ. ແລະ ອີກວັກໜຶ່ງທີ່ບອກວ່າ ຜູ້ໃດທີ່ເອີ້ນອ້າຍເອື້ອຍນ້ອງຂອງຕົນວ່າຄົນບ້າ, ຜູ້ນັ້ນຈະຕ້ອງຕົກບຶງໄຟນະລົກ. ໃນທີ່ນີ້ໝາຍເຖິງຫຍັງ, ທ່ານຜູ້ຟັງ? ໃນທີ່ນີ້ໝາຍເຖິງ ເມື່ອມີຄວາມໃຈຮ້າຍ ຫຼືວ່າມີຄວາມໂກດຮ້າຍ ກໍນຳໄປສູ່ຈິດໃຈທີ່ຂົມຂື່ນ, ຈິດໃຈທີ່ຄຽດແຄ້ນ. ເມື່ອຈິດໃຈມີຄວາມຂົມຂື່ນ, ມີການຄຽດແຄ້ນຕໍ່ຄົນທີ່ເຮັດຜິດຕໍ່ເຮົາ ຫຼືວ່າຄົນທີ່ຂັດຂ້ອງໝອງໃຈກັນ, ຄົນທີ່ບໍ່ຖືກກັນ, ກໍນຳໄປສູ່ທ່າທີ ຫຼືວ່າການປະພຶດ, ການທຳຮ້າຍຮ່າງກາຍ ຈົນເຖິງການຂ້າກັນ. ສະນັ້ນ ພະເຢຊູເຈົ້າຈຶ່ງຫ້າມວ່າ ຫ້າມໂກດຮ້າຍ. ຄວາມໂກດຮ້າຍທີ່ເປັນຄວາມບາບກໍຄືວ່າ ເມື່ອໂກດຮ້າຍແລ້ວກໍເຮັດບາບ, ທ່ານຜູ້ຟັງ, ປ່ອຍໃຫ້ຈິດໃຈໄປຕາມອາລົມຂອງຕົນເອງ, ຈົນເຖິງຂັ້ນລົງໄມ້ລົງມື ທຳຮ້າຍຮ່າງກາຍ ຫຼືວ່າຂ້າຄົນທີ່ເປັນຄູ່ກໍລະນີ, ທ່ານຜູ້ຟັງ. ສະນັ້ນ ພະເຢຊູເຈົ້າຊົງຫ້າມ. ຄຳສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍໃນທີ່ນີ້ບໍ່ໄດ້ໝາຍເຖິງວ່າ ບໍ່ໃຫ້ພວກເຮົາມີຄວາມໃຈຮ້າຍຕໍ່ຄວາມບໍ່ຍຸຕິທຳ ຫຼືວ່າຕໍ່ຄວາມບາບ. ພະເຢຊູເຈົ້າຊົງເປັນພະເຈົ້າ, ພະຜູ້ສ້າງ, ເປັນພະເຈົ້າຜູ້ຊົງເຂົ້າໃຈມະນຸດທຸກຄົນ. ພະອົງບໍ່ໄດ້ຫ້າມບໍ່ໃຫ້ພວກເຮົາມີຄວາມໃຈຮ້າຍ, ມີຄວາມໂກດຮ້າຍຕໍ່ສິ່ງທີ່ບໍ່ດີ, ແຕ່ວ່າຢ່າປ່ອຍໃຫ້ອາລົມຂອງຕົນເອງນັ້ນໄປຕາມຄວາມຮູ້ສຶກຈົນໄປເຖິງການກະທຳຄວາມຜິດບາບ, ທ່ານຜູ້ຟັງ. ຄວາມໂກດຮ້າຍກໍມີ, ຄວາມໂກດຮ້າຍທີ່ຊອບທຳກໍມີ. ດັ່ງທີ່ຂ້າພະເຈົ້າໄດ້ກ່າວໄປນັ້ນກໍຄືວ່າ ສິ່ງທີ່ບໍ່ດີ, ສິ່ງທີ່ບໍ່ຍຸຕິທຳ, ພວກເຮົາເຫັນໃນສິ່ງທີ່ບໍ່ຖືກບໍ່ຕ້ອງ, ພວກເຮົາກໍມີຄວາມໃຈຮ້າຍ ເພາະວ່າມັນບໍ່ຍຸຕິທຳ. ພະເຢຊູເຈົ້າເອງ ພະອົງກໍສຳແດງໃຫ້ພວກເຮົາເຫັນໃນພະຄຣິສຕະທຳຄຳພີທີ່ໄດ້ບັນທຶກວ່າ ພະເຢຊູເຈົ້າກໍມີຄວາມໃຈຮ້າຍ. ກໍລະນີທີ່ພະເຢຊູເຈົ້າຊົງມີຄວາມໃຈຮ້າຍຍ້ອນຫຍັງ? ຍ້ອນເວລານັ້ນຢູ່ທີ່ພະວິຫານຂອງພະເຈົ້າ, ບັນດາພວກປະໂລຫິດ ຫຼືວ່າພວກຜູ້ນຳສາສະໜາ ມີການໃຊ້ພະວິຫານຂອງພະເຈົ້າຫາຜົນປະໂຫຍດ, ມີການຄ້າຂາຍສັດ, ມີການຮັບຫຼຽນແລກເງິນໃນພະວິຫານ. ພະເຢຊູເຈົ້າກໍມີຄວາມໂກດຮ້າຍ, ພະອົງມີຄວາມໃຈຮ້າຍ, ຍ້ອນວ່າພວກຜູ້ນຳສາສະໜາ, ພວກເຂົາເຈົ້າໄດ້ເຮັດໃຫ້ພະວິຫານຂອງພະເຈົ້ານັ້ນມີມົນທິນ, ບໍ່ໄດ້ເໝາະສົມທີ່ຈະນະມັດສະການ ຫຼືວ່າອະທິຖານ, ພວກເຂົາຫາຜົນປະໂຫຍດໃສ່ກັບຕົນເອງ. ພະເຢຊູເຈົ້າກໍມີຄວາມໃຈຮ້າຍຕໍ່ພວກເຂົາເຈົ້າ. ໃນທີ່ນີ້ທ່ານຜູ້ຟັງ, ພະເຢຊູເຈົ້າກຳລັງສອນເລື່ອງຢ່າໃຫ້ໃຈຂອງພວກເຮົາມີຄວາມໂກດຮ້າຍຈົນນຳໄປສູ່ການກະທຳຄວາມບາບ, ທ່ານຜູ້ຟັງ. ພະເຢຊູເຈົ້າປຽບທຽບວ່າ ການຂ້າຄົນນັ້ນຈະຕ້ອງຖືກຕັດສິນລົງໂທດເຊັ່ນດຽວກັນ, ກໍຄືວ່າມີຄວາມບາບຮ້າຍແຮງ. ພະເຢຊູເຈົ້າກຳລັງຊີ້ໃຫ້ເຫັນອີກແງ່ໜຶ່ງກໍຄືວ່າ ຄວາມໂກດກໍເປັນຄວາມບາບເຊັ່ນດຽວກັນ, ຄວາມໂກດຮ້າຍ ຫຼືວ່າຄວາມຂຸ້ນເຄືອງໃຈກໍເປັນຄວາມບາບເຊັ່ນດຽວກັນ. ນີ້ກໍຄືມາດຕະຖານຂອງພະເຈົ້າ ຫຼືວ່າຈຸດປະສົງຂອງພະເຈົ້າ ຢາກໃຫ້ມະນຸດຮູ້ ຫຼືວ່າເຂົ້າໃຈວ່າມະນຸດທຸກຄົນນັ້ນເປັນຄົນບາບ, ບໍ່ສາມາດປະຕິບັດຕາມກົດບັນຍັດທຸກຂໍ້ໄດ້. ພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າມາດຕະຖານຂອງພະເຈົ້ານັ້ນສູງ, ກຳລັງຊີ້ໃຫ້ເຫັນວ່າມະນຸດນັ້ນມີຈຸດບົກຜ່ອງ ແລະ ມີຄວາມຈຳກັດ. ດຽວຂໍ້ຕໍ່ໆໄປ ພວກເຮົາຈະໄດ້ຮຽນຮູ້ເລື່ອງການຫຼິ້ນຊູ້, ການຢ່າຮ້າງ ຫຼືວ່າການສາບານຕ່າງໆ. ໃນຄຳສອນຂອງຄົນຢິວບອກວ່າ ການຜິດຜົວຜິດເມຍ, ການລ່ວງປະເວນີ, ການຫຼິ້ນຊູ້ນັ້ນຜິດກົດບັນຍັດ. ແຕ່ວ່າພະເຢຊູເຈົ້າຊົງສອນຢ່າງລະອຽດ ແລະ ກໍເປີດເຜີຍໃຫ້ເລິກເຊິ່ງອີກ ກໍຄືວ່າ ຖ້າພວກເຈົ້າທັງຫຼາຍແນມເບິ່ງຜູ້ຍິງດ້ວຍໃຈກິເລດຕັນຫາເກີດຂຶ້ນ, ພວກເຈົ້າກໍໄດ້ເຮັດບາບແລ້ວ. ແມ່ນແຕ່ສາຍຕາຂອງພວກເຈົ້າທີ່ເບິ່ງຜູ້ຍິງດ້ວຍໃຈຄິດຢາກລ່ວງປະເວນີ ຫຼືວ່າຢາກລ່ວງເກີນກັບຍິງນັ້ນ, ພວກເຈົ້າກໍໄດ້ຫຼິ້ນຊູ້ກັບຍິງນັ້ນແລ້ວທາງໃຈ. ອັນນີ້ກໍຄືຄຳສອນຂອງພະເຢຊູເຈົ້າທີ່ຊີ້ໃຫ້ມະນຸດເຫັນວ່າມາດຕະຖານຂອງພະເຈົ້ານັ້ນສູງ, ມາດຕະຖານດ້ານສິນລະທຳ. ພະເຈົ້າຢາກໃຫ້ມະນຸດນັ້ນເປັນຄົນຊອບທຳ ແລະ ເປັນຄົນທີ່ບໍລິສຸດ. ສະນັ້ນ, ແມ່ນແຕ່ຄວາມຄິດທີ່ບໍ່ສະອາດກໍເປັນຄວາມບາບ, ແມ່ນແຕ່ຈິດໃຈທີ່ບໍ່ສະອາດກໍເປັນຄວາມບາບ. ນີ້ກໍຄືຈຸດອ່ອນຂອງມະນຸດ ຫຼືວ່າຈຸດຂໍ້ຈຳກັດ, ຂໍ້ບົກຜ່ອງຂອງມະນຸດທຸກຄົນ ທີ່ບໍ່ສາມາດເຮັດໃຫ້ຕົນເອງນັ້ນເປັນຄົນມີສິນລະທຳ, ເປັນຄົນທີ່ບໍລິສຸດໄດ້ດ້ວຍກຳລັງ, ດ້ວຍການປະພຶດຂອງຕົນເອງ. ດັ່ງນັ້ນຈຶ່ງເປັນເຫດຜົນທີ່ພະເຢຊູເຈົ້າມາຊ່ອຍມະນຸດ, ປົດປ່ອຍມະນຸດອອກຈາກກິເລດຕັນຫາ, ອອກຈາກຄວາມບາບ, ໂດຍການທີ່ພະເຢຊູເຈົ້ານັ້ນຊົງມາຕາຍຢູ່ເທິງໄມ້ກາງແຂນແທນມະນຸດທຸກຄົນ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງລາວຄຳສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນເລື່ອງລາວນີ້ນຳກັນອີກ. ບາງຄັ້ງຂ້າຄິດວ່າຂ້າບໍ່ມີຄ່າ ພໍທີ່ໃຜສັກຄົນຈະໃຫ້ອະໄພ. ຂ້າເປັນດັ່ງຂອງທີ່ໝົດຄວາມໝາຍ ບໍ່ເຫຼືອຄວາມຝັນ ບໍ່ມີໃຜ ມີຊີວິດພຽງໃຊ້ມັນໝົດໄປ. ຂ້າແສນຈະທໍ້ໃຈ ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າ ໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ບາງຄັ້ງຂ້າຄິດວ່າຂ້າບໍ່ມີຄ່າ ພໍທີ່ໃຜສັກຄົນຈະໃຫ້ອະໄພ. ຂ້າເປັນດັ່ງຂອງທີ່ໝົດ ຄວາມໝາຍບໍ່ເຫຼືອ ຄວາມຝັນບໍ່ມີພາຍ ມີຊີວິດພຽງໃຊ້ໃຫ້ມັນໝົດໄປ ຂ້າແສນຈະທໍ້ໃຈ ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າ ໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າ ໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ເຖິງແມ່ນວ່າພວກເຮົາອາດຈະໝົດຫວັງໃນຕົນເອງ, ຮູ້ສຶກທໍ້ຖອຍໃຈ, ຮູ້ສຶກໝົດຫົນທາງ, ແຕ່ພະເຈົ້າບໍ່ເຄີຍໝົດຫວັງໃນຊີວິດຂອງພວກເຮົາ. ດັ່ງເພງທີ່ພວກເຮົາໄດ້ຟັງໄປນັ້ນ, ພະເຈົ້າຊົງເຫັນຄຸນຄ່າ ແລະ ຮັກພວກເຮົາທັງຫຼາຍ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍ. ພະເຢຊູເຈົ້າກຳລັງສັ່ງສອນປະຊາຊົນໃຫ້ເຂົ້າໃຈເຖິງມາດຕະຖານຂອງກົດບັນຍັດວ່າ ເປັນຈຸດປະສົງ, ເປັນເປົ້າໝາຍຂອງພະເຈົ້າໃຫ້ມະນຸດປະຕິບັດຕາມ. ການຂ້າຄົນນັ້ນເປັນຄວາມບາບ, ແຕ່ວ່າພະເຢຊູເຈົ້າສອນເລິກເຊິ່ງເຂົ້າໄປອີກ ກໍຄືວ່າ ແມ່ນແຕ່ພວກເຮົາມີຄວາມໃຈຮ້າຍ, ທ່ານຜູ້ຟັງ, ມີຄວາມໂກດແຄ້ນ, ບໍ່ໃຫ້ອະໄພຄົນອື່ນ ແລະ ສຳແດງອອກມາເປັນຖ້ອຍຄຳ, ການໃຊ້ຄຳເວົ້າຕໍ່ຄົນອື່ນ ຄືວ່າໂງ່ຈ້າ ຫຼືວ່າຄົນບ້າ ຫຼືວ່າຮ້າຍດ່າຄົນອື່ນວ່າເປັນຄົນບ້າ, ນັ້ນກໍເປັນຄວາມບາບເຊັ່ນດຽວກັນ. ເຊິ່ງພະເຢຊູໄດ້ກ່າວວ່າ ຜູ້ນັ້ນກໍຈະຕ້ອງຕົກໃນບຶງໄຟນະລົກ. ນັ້ນກໍຄືວ່າມາດຕະຖານຂອງພະເຈົ້ານັ້ນສູງ, ທ່ານຜູ້ຟັງ. ມະນຸດທຸກຄົນນັ້ນເປັນຄົນບາບ ແລະ ກໍຄ່າຈ້າງຂອງຄວາມບາບແມ່ນຄວາມຕາຍ, ດັ່ງທີ່ພະຄຳພີໄດ້ກ່າວໄວ້. ສະນັ້ນ ພະເຢຊູເຈົ້າຈຶ່ງນຳສະເໜີຫົນທາງອອກ ກໍຄືວ່າໃຫ້ພວກເຮົາຫຼີກເວັ້ນຄວາມໂກດຮ້າຍ ຫຼືວ່າຄວາມໃຈຮ້າຍ, ຄວາມຄຽດແຄ້ນ ໂດຍການໃຫ້ອະໄພຄົນອື່ນ. ຂໍ້ທີ 23 ບອກວ່າ, ດັ່ງນັ້ນ ເມື່ອເຈົ້າເອົາເຄື່ອງບູຊາມາຖວາຍທີ່ເທິງແທ່ນບູຊາ ແລະ ທີ່ນັ້ນເຈົ້າຄິດໄດ້ວ່າອ້າຍເອື້ອຍນ້ອງຂອງຕົນມີຂໍ້ຂຸ້ນເຄືອງໃຈກັບເຈົ້າ ເພາະເລື່ອງໃດເລື່ອງໜຶ່ງ, ຈົ່ງວາງເຄື່ອງຖວາຍຂອງເຈົ້າໄວ້ຕໍ່ໜ້າແທ່ນບູຊາ, ແລ້ວກັບໄປຄືນດີກັບອ້າຍເອື້ອຍນ້ອງຂອງຕົນສາກ່ອນ, ຈຶ່ງກັບມາຖວາຍເຄື່ອງບູຊາຂອງເຈົ້າ. ໃນທີ່ນີ້ພະເຢຊູເຈົ້າກຳລັງສັ່ງສອນວ່າ ການຖວາຍເຄື່ອງບູຊາໃນສະໄໝນັ້ນເປັນສິ່ງທີ່ຈຳເປັນ, ເປັນສິ່ງທີ່ມະນຸດມາເຂົ້າເຝົ້າພະເຈົ້າໂດຍການນະມັດສະການຖວາຍເຄື່ອງບູຊາໃຫ້ພະເຈົ້າຊົງພໍໃຈ. ແຕ່ພະເຢຊູເຈົ້າກຳລັງຊີ້ໃຫ້ເຫັນສິ່ງໜຶ່ງທີ່ສຳຄັນ ກໍຄືວ່າ ການໄປຄືນດີ ຫຼືວ່າການໃຫ້ອະໄພກັບຄົນທີ່ມີຄວາມຂຸ້ນເຄືອງໃຈ ກໍຄືວ່າມີຄວາມຜິດກັນ, ມີຄວາມຄຽດແຄ້ນກັນ, ໃຫ້ພວກເຮົາໄປຄືນດີກັບພວກເຂົາເຈົ້າເສຍກ່ອນ ເພາະເຫັນແກ່ພະເຈົ້າ, ທ່ານຜູ້ຟັງ. ພວກເຮົາອາດຈະມີຄວາມໃຈຮ້າຍ, ພວກເຮົາອາດຈະເປັນຝ່າຍຜິດ ຫຼືວ່າເຂົາອາດຈະເປັນຄົນທີ່ທຳຮ້າຍ ຫຼືວ່າເອົາລັດເອົາປຽບໃນຊີວິດຂອງພວກເຮົາ, ພວກເຮົາເລີຍມີຂໍ້ຂັດແຍ່ງກັນ, ບໍ່ຖືກກັນ ຫຼືວ່າໃຈຮ້າຍໃຫ້ກັນ, ຄຽດໃຫ້ກັນ. ແຕ່ວ່າພະເຈົ້າຢາກໃຫ້ພວກເຮົານັ້ນໄປຄືນດີ. ຍ້ອນຫຍັງທ່ານຜູ້ຟັງ? ຍ້ອນການຄືນດີນັ້ນເປັນສິ່ງທີ່ພະເຈົ້າພໍໃຈ ແລະ ພະເຈົ້າຊົງເຫັນຄຸນຄ່າໃນການໃຫ້ອະໄພເຊິ່ງກັນແລະກັນ ຍິ່ງກວ່າການຖວາຍເຄື່ອງບູຊາ. ການທີ່ພວກເຮົາໄປຄືນດີກັບຄົນທີ່ເຮັດຜິດກັບເຮົາ, ເຮັດໃຫ້ພວກເຮົາເຈັບປວດນັ້ນ, ເຮັດໃຫ້ພວກເຮົາມີຄວາມຂົມຂື່ນນັ້ນ, ພະເຈົ້າກໍຊົງພໍໃຈຫຼາຍກ່ອນການຖວາຍບູຊາ, ເປັນການເຊື່ອຟັງພະເຈົ້າ, ທ່ານຜູ້ຟັງ. ໃນຊີວິດຈິງພວກເຮົາອາດຈະຖືກພໍ່ ທີ່ເຮັດໃຫ້ພວກເຮົາເຈັບປວດ, ເຮັດໃຫ້ພວກເຮົາຄຽດແຄ້ນ, ຫຼືວ່າແມ່ອາດຈະເຮັດໃຫ້ພວກເຮົາທຸກໃຈ, ຫຼືວ່າອ້າຍເອື້ອຍນ້ອງພວກເຮົາ, ຫຼືວ່າຍາດພີ່ນ້ອງ, ຫຼືແມ່ນແຕ່ຄົນຮັກ, ບໍ່ວ່າເປັນຜົວ ຫຼືວ່າຈະເປັນເມຍ, ທີ່ເຮັດໃຫ້ພວກເຮົານັ້ນເຈັບປວດ, ເຮັດໃຫ້ພວກເຮົານັ້ນຕ້ອງທຸກໃຈ. ໃຫ້ພວກເຮົາທີ່ຈະໃຫ້ອະໄພ, ທ່ານຜູ້ຟັງ, ພະເຈົ້າປາດຖະໜາໃຫ້ພວກເຮົາໃຫ້ອະໄພຄົນເຫຼົ່ານັ້ນ. ການໃຫ້ອະໄພນັ້ນເປັນການເຊື່ອຟັງພະເຈົ້າ. ເຮົາໃຫ້ອະໄພເຂົາເພື່ອເຫັນແກ່ພະເຈົ້າ. ເມື່ອພວກເຮົາເຫັນແກ່ພະເຈົ້າແລ້ວ, ພະເຈົ້າກໍຈະປິ່ນປົວຮັກສາຊີວິດຂອງພວກເຮົາ. ຍ້ອນຫຍັງ, ທ່ານຜູ້ຟັງ? ມີຄົນກ່າວວ່າ ຫາກພວກເຮົາມີຄວາມຄຽດແຄ້ນກັບຄົນອື່ນ, ບາງຄັ້ງຄົນນັ້ນກໍບໍ່ຮູ້ວ່າເຮົາມີຄວາມຄຽດແຄ້ນ ຫຼືວ່າບໍ່ພໍອົກບໍ່ພໍໃຈໃນຊີວິດຂອງລາວ, ເຂົາຍັງບໍ່ຮູ້ຫຍັງເລີຍ. ແຕ່ໃນຊີວິດຂອງພວກເຮົາເອງ, ຝ່າຍເຮົາເອງຮູ້ສຶກຄຽດແຄ້ນ ແລ້ວກໍບໍ່ພໍໃຈ, ກໍເປັນການທຳຮ້າຍຕົວເອງ, ທ່ານຜູ້ຟັງ. ພວກເຮົາບໍ່ພໍໃຈກັບຄົນທີ່ຊື່ ກ, ພວກເຮົາກໍຄຽດແຄ້ນຢູ່, ບໍ່ຕ່າງຫຍັງກັບການດື່ມຢາພິດ. ບາງຄົນບອກວ່າບໍ່ຕ່າງຫຍັງກັບເຮົາດື່ມຢາພິດ. ດື່ມຢາພິດແລ້ວຄົນນັ້ນບໍ່ໄດ້ຕາຍ, ຄົນນັ້ນບໍ່ໄດ້ຮັບຜົນກະທົບ, ແຕ່ວ່າຊີວິດຂອງເຮົາເອງໄດ້ຮັບຜົນກະທົບ, ເພາະວ່າເຮົານັ້ນມີຄວາມຂົມຂື່ນໃຈ, ມີຄວາມບໍ່ພໍໃຈ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຢາກໃຫ້ພວກເຮົານັ້ນໄດ້ຮັບການປົດປ່ອຍ, ຢ່າໃຫ້ພວກເຮົານັ້ນຕ້ອງຖືກກັກຂັງຕົນເອງ, ທ່ານຜູ້ຟັງ. ເຊິ່ງພະຄຳພີໄດ້ອະທິບາຍບອກວ່າ, ຈົ່ງກັບໄປຄືນດີກັບອ້າຍເອື້ອຍນ້ອງຂອງເຈົ້າ, ຈົ່ງຮີບປອງດອງກັບຄູ່ໂຈດຂອງຕົນ ໃນຂະນະທີ່ຍັງຢູ່ກາງທາງນັ້ນ, ຢ້ານວ່າໂຈດນັ້ນຈະມອບເຈົ້າໄວ້ກັບຕຸລາການ ແລະ ຕຸລາການຈະມອບເຈົ້າໄວ້ກັບເຈົ້າໜ້າທີ່, ແລ້ວເຈົ້າຈະຖືກຂັງໄວ້ໃນຄຸກ. ຂໍ້ທີ 26 ບອກວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ເຈົ້າຈະອອກຈາກຄຸກບໍ່ໄດ້ ຈົນກວ່າເຈົ້າຈະຈ່າຍໜີ້ຄົບທຸກອັດ. ໃນກົດລະບຽບ ຫຼືວ່າກົດໝາຍຂອງຄົນຢິວກໍຄືວ່າ, ຫາກສອງຄົນມີເລື່ອງທີ່ຜິດກັນ, ມີຄູ່ກໍລະນີ ຫຼືວ່າມີໂຈດ, ຕ້ອງຮີບໄປຄືນດີ, ຮີບໄປປອງດອງ ຫຼືວ່າຮີບໄປໄກ່ເກ່ຍ, ບໍ່ດັ່ງນັ້ນຈະຖືກດຳເນີນການຕາມກົດໝາຍ, ກໍຄືມອບໃຫ້ຕຸລາການ, ຕຸລາການກໍຈະມອບໃຫ້ເຈົ້າໜ້າທີ່, ແລ້ວກໍເຈົ້າໜ້າທີ່ກໍຈະຈັບຄົນນັ້ນເຂົ້າຄຸກ. ຈະອອກຄຸກບໍ່ໄດ້ຈົນກວ່າຈະຈ່າຍໜີ້ໝົດຄົບທຸກຫຼຽນທຸກກີບ. ນີ້ກໍຄືກົດລະບຽບຂອງຄົນຢິວໃນເວລານັ້ນ. ພະເຢຊູເຈົ້າກຳລັງຍົກຕົວຢ່າງນີ້ກໍຄືວ່າ, ການທີ່ພວກເຮົາມີຄວາມຄຽດແຄ້ນ, ມີຄວາມໂກດຮ້າຍຕໍ່ພີ່ນ້ອງ ຫຼືວ່າຕໍ່ຄົນອື່ນໆ, ໃຫ້ພວກເຮົາທີ່ຈະໄປຄືນດີ, ໄປໃຫ້ອະໄພເຂົາເຈົ້າ, ທ່ານຜູ້ຟັງ. ການທີ່ພວກເຮົາໄປຄືນດີນັ້ນ ໂດຍເຫັນແກ່ພະເຈົ້າ, ດັ່ງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ການທີ່ພວກເຮົາໄປຄືນດີ ເປັນການສຳແດງຊີວິດໃນການເຊື່ອຟັງຄຳສອນຂອງພະເຈົ້າ, ເຊື່ອຟັງຄຳແນະນຳຂອງພະເຢຊູເຈົ້າໃຫ້ພວກເຮົາໄປຄືນດີ, ເພື່ອພວກເຮົາຈະໄດ້ຮັບການປົດປ່ອຍ. ການທີ່ພວກເຮົາມີຄວາມຄຽດແຄ້ນ, ມີຄວາມຂົມຂື່ນໃຈ, ໜັກອົກໜັກໃຈ, ບໍ່ຕ່າງຫຍັງກັບທີ່ພວກເຮົາຢູ່ໃນຄຸກ, ຢູ່ໃນຫ້ອງຂັງ, ບໍ່ຍອມອອກມາ, ບໍ່ຍອມຮັບການປົດປ່ອຍເປັນອິດສະຫຼະ. ທັງໆທີ່ພວກເຮົາມີໂອກາດ ຫຼືວ່າມີຄວາມສາມາດທີ່ຈະອອກມາໄດ້, ທ່ານຜູ້ຟັງ, ກໍຄືວ່າຄຸກນັ້ນບໍ່ໄດ້ໃສ່ໂສ້, ບໍ່ໄດ້ລັອກກະແຈ, ທ່ານຜູ້ຟັງ. ພວກເຮົາສາມາດອອກມາໄດ້, ນັ້ນກໍຄືການໃຫ້ອະໄພ. ສະນັ້ນ ເມື່ອພວກເຮົາມີຊີວິດໃນການໃຫ້ອະໄພຄົນທີ່ເຮັດຜິດກັບພວກເຮົາ, ໄປຄືນດີກັບເຂົາເຈົ້າ, ພວກເຮົາກໍໄດ້ເຮັດສ່ວນໃນການເຊື່ອຟັງພະເຈົ້າ, ແລ້ວກໍພວກເຮົາກຳລັງປົດປ່ອຍຊີວິດຂອງພວກເຮົາເອງ, ທ່ານຜູ້ຟັງ. ພວກເຮົາອາດຈະຖືກໝູ່ເພື່ອນຫັກຫຼັງໃນເລື່ອງໃດເລື່ອງໜຶ່ງ ຫຼືວ່າຄົນຮັກຂອງພວກເຮົາ ທີ່ພວກເຮົາມີຄວາມເຊື່ອໃຈ, ທີ່ພວກເຮົາສັດຊື່ໄວ້ອົກໄວ້ໃຈຢ່າງເຕັມທີ່, ແຕ່ວ່າຄົນເຫຼົ່ານັ້ນພັດບໍ່ສັດຊື່ກັບພວກເຮົາ, ເຮັດໃຫ້ພວກເຮົານັ້ນເຈັບປວດໃຈ, ເຮັດໃຫ້ພວກເຮົານັ້ນຜິດຫວັງ. ແຕ່ວ່າພະເຈົ້າຢາກໃຫ້ພວກເຮົາໃຫ້ອະໄພ ເໝືອນດັ່ງທີ່ພະເຈົ້າຊົງໃຫ້ອະໄພຊີວິດຂອງພວກເຮົາ, ທ່ານຜູ້ຟັງ. ຄຳສັ່ງສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍ ກຳລັງຊີ້ໃຫ້ເຫັນວ່າ ທ່າທີພາຍໃນນັ້ນເປັນສິ່ງທີ່ສຳຄັນ, ກໍຄືວ່າ ຄວາມໂກດຮ້າຍທີ່ເກີດຂຶ້ນໃນໃຈນັ້ນ ພວກເຮົາຕ້ອງຮີບກຳຈັດອອກໄປ, ຮີບລົບອອກໄປ. ບໍ່ດັ່ງນັ້ນ ຄວາມໂກດຮ້າຍທີ່ເກີດຂຶ້ນກໍຈະສົ່ງຜົນອອກມາເປັນຄຳເວົ້າ ແລ້ວກໍເປັນການກະທຳ ເຊິ່ງນຳໄປສູ່ຄວາມບາບ, ທ່ານຜູ້ຟັງ. ແລ້ວກໍຜົນຕາມມາ ຫຼືວ່າຜົນທີ່ເກີດຂຶ້ນນັ້ນກໍຈະຮ້າຍແຮງ. ພະເຈົ້າຢາກໃຫ້ພວກເຮົາຊຳລະເຮັດຄວາມສະອາດຄວາມຄິດຈິດໃຈຂອງພວກເຮົາ, ທ່ານຜູ້ຟັງ. ເພາະວ່າພະຄຳພີໄດ້ບອກວ່າຊີວິດເລີ່ມຕົ້ນມາຈາກໃຈ. ຫາກໃຈພວກເຮົາດີ, ຄວາມຄິດດີ, ຄຳເວົ້າດີ, ການດຳເນີນຊີວິດ, ການປະພຶດກໍອອກມາດີ, ທ່ານຜູ້ຟັງ. ຄຳສັ່ງສອນຂອງພະເຢຊູເຈົ້ານັ້ນຊີ້ໃຫ້ເຫັນເຖິງທ່າທີ ຫຼືວ່າການປະພຶດຂອງບຸກຄົນທີ່ຈະເຂົ້າໃນອານາຈັກຂອງພະເຈົ້າ, ກໍຄືວ່າພະເຈົ້າຊົງປາດຖະໜາໃຫ້ພວກເຮົາມີຊີວິດທີ່ໃຫ້ອະໄພ ແລະ ກໍຮັກຄົນອື່ນໆ. ໃຫ້ພວກເຮົາໄດ້ຮັບການປົດປ່ອຍຈາກຄວາມໃຈຮ້າຍ, ຈາກຄວາມຂົມຂື່ນໃຈ. ຢ່າໃຫ້ສິ່ງເຫຼົ່ານັ້ນເປັນຂໍ້ຜູກມັດ ຫຼືວ່າເປັນໂສ້ທີ່ລ່າມຊີວິດຂອງພວກເຮົາ. ທັງໆທີ່ພວກເຮົາສາມາດຫັກໂສ້ນັ້ນອອກມາໄດ້, ພວກເຮົາສາມາດປົດປ່ອຍຕົນເອງຈາກຄວາມໃຈຮ້າຍ, ຈາກຄວາມຄຽດແຄ້ນໄດ້. ພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າທ່າທີພາຍໃນນັ້ນສຳຄັນສຳລັບຊີວິດຂອງພວກເຮົາ. ຕ່າງຈາກຄຳສອນຂອງຜູ້ນຳສາສະໜາຂອງຄົນຢິວ ຫຼືວ່າພວກຟາຣິຊາຍໃນສະໄໝນັ້ນ, ພວກເຂົາເຈົ້າເນັ້ນທ່າທີແຕ່ພາຍນອກ, ທ່ານຜູ້ຟັງ. ພວກເຂົາເນັ້ນທ່າທີພາຍນອກ ຄືວ່າຮູບແບບ ຫຼືວ່າເລື່ອງພິທີກຳ, ເລື່ອງສາສະໜານັ້ນສຳຄັນ. ໃຈຈະຄິດຫຍັງ, ຈະຄຽດແຄ້ນ, ຈະຂົມຂື່ນ, ຈະເປັນຫຍັງກໍແລ້ວແຕ່ ບໍ່ສົນໃຈ. ເນັ້ນທ່າທີພາຍນອກ ກໍຄືວ່າໄປຖວາຍເຄື່ອງບູຊາ, ໄປນະມັດສະການພະເຈົ້າ. ທັງໆທີ່ໃຈກໍຄຽດແຄ້ນ ຫຼືວ່າຂົມຂື່ນໃຈ, ມີປະຕິປັກ ຫຼືວ່າມີຄູ່ກໍລະນີທີ່ບໍ່ພໍອົກບໍ່ພໍໃຈ, ພວກເຂົາກໍບໍ່ຍອມທີ່ຈະເຮັດໃຫ້ສິ່ງເຫຼົ່ານີ້ຈະແຈ້ງ ຫຼືວ່າກຳຈັດສິ່ງເຫຼົ່ານີ້ອອກໄປ. ພະເຢຊູເຈົ້າກຳລັງສອນໃຫ້ຄົນເຮົາຮູ້ວ່າຕ້ອງເພິ່ງພາພະເຈົ້າເທົ່ານັ້ນ ທີ່ພະອົງຈະມອບກຳລັງໃຫ້ພວກເຮົາ ທີ່ຈະເອົາຊະນະກັບອາລົມ, ຄວາມຮູ້ສຶກ, ຄວາມຄຽດແຄ້ນ, ຄວາມຂົມຂື່ນ, ຄວາມດຳມືດໃນຈິດໃຈຂອງພວກເຮົາ. ພະເຈົ້າຈະຊົງປະທານໄຊຊະນະໃຫ້ພວກເຮົາ ເມື່ອພວກເຮົາເພິ່ງພາກຳລັງຈາກພະອົງ, ເພິ່ງພາລິດອຳນາດ ຫຼືວ່າລິດເດດຈາກພະເຈົ້າ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມອ່ອນແອ, ເມື່ອພວກເຮົາຮູ້ວ່າຕົນເອງມີຄວາມຈຳກັດ, ບໍ່ສາມາດທີ່ຈະໃຫ້ອະໄພຄົນອື່ນ, ບໍ່ສາມາດທີ່ຈະຮັກແມ່ນແຕ່ຄົນທີ່ທຳຮ້າຍພວກເຮົາ, ແຕ່ວ່າສຳລັບພະເຈົ້ານັ້ນເປັນໄປໄດ້ທຸກສິ່ງ. ພະເຈົ້າຈະໃຫ້ພວກເຮົາຮັກຄົນອື່ນໄດ້, ແມ່ນແຕ່ຄົນນັ້ນບໍ່ເປັນຕາໜ້າຮັກ, ແມ່ນແຕ່ຄົນນັ້ນເປັນຕາຊັງ, ທ່ານຜູ້ຟັງ, ແຕ່ວ່າໃຫ້ພວກເຮົາທີ່ຈະໃຫ້ອະໄພເຂົາເຈົ້າ. ການທີ່ພວກເຮົາເປັນປະຊາກອນຂອງພະເຈົ້າ, ແນ່ນອນ, ເມື່ອພວກເຮົາໄດ້ໄປຢູ່ໃນແຜ່ນດິນສະຫວັນ, ຊີວິດຂອງພວກເຮົາກໍມີອິດສະຫຼະ, ມີການປົດປ່ອຍ, ມີແຕ່ຄວາມສຸກ, ຄວາມຊື່ນຊົມຍິນດີ. ແຕ່ໃນຂະນະດຽວກັນ, ຂະນະທີ່ພວກເຮົາຍັງມີຊີວິດຢູ່ໃນໂລກນີ້, ພະເຈົ້າປາດຖະໜາໃຫ້ພວກເຮົານັ້ນມີຊີວິດແຫ່ງຄວາມປີຕິຍິນດີ, ມີຊີວິດທີ່ໄດ້ຮັບສັນຕິສຸກຢ່າງແທ້ຈິງ. ກໍຄືວ່າໃຫ້ອະໄພຄົນອື່ນ, ບໍ່ຕ້ອງໂກດຮ້າຍ, ບໍ່ຕ້ອງຂົມຂື່ນ, ບໍ່ຕ້ອງຄຽດແຄ້ນໃຫ້ກັບຄູ່ກໍລະນີທີ່ເຮັດໃຫ້ພວກເຮົາເຈັບປວດ ຫຼືວ່າທີ່ພວກເຮົາໄດ້ຜິດຖຽງກັນ, ບໍ່ພໍອົກບໍ່ພໍໃຈກັນ, ໃຫ້ພວກເຮົາໃຫ້ອະໄພເຂົາເຈົ້າ. ນັ້ນກໍຄືຈຸດປະສົງເປົ້າໝາຍຂອງພະເຈົ້າ, ຢາກໃຫ້ຊີວິດຂອງພວກເຮົາໄດ້ຮັບການປົດປ່ອຍ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສອນຂອງພະເຢຊູເຈົ້າເລື່ອງຄວາມໂກດຮ້າຍ. ຂ້າພະເຈົ້າປາດຖະໜາທີ່ຢາກໃຫ້ທ່ານຜູ້ຟັງໄດ້ຮັບການປົດປ່ອຍຈາກຄວາມຄຽດແຄ້ນ, ຄວາມໃຈຮ້າຍ, ການບໍ່ໃຫ້ອະໄພຄົນອື່ນ. ຂ້າພະເຈົ້າຢາກອະທິຖານເພື່ອທ່ານຜູ້ຟັງທີ່ຈະໄດ້ຮັບການເສີມກຳລັງ, ໄດ້ຮັບການປ່ຽນແປງໃໝ່. ໃຫ້ພວກເຮົາຮ່ວມໃຈກັນອະທິຖານ. ໂອ້ ຂ້າແດ່ອົງພະຜູ້ເປັນເຈົ້າ, ຂອບພະຄຸນພະອົງທີ່ພະອົງຊົງສອນໃຫ້ຂ້າພະອົງຮູ້ຈັກຄວາມຈິງຂອງພະອົງ. ຂໍພະອົງຊົງຊ່ອຍທ່ານຜູ້ຟັງທຸກໆທ່ານທີ່ຈະໃຫ້ອະໄພຄົນອື່ນ, ທີ່ຈະຍົກໂທດຄວາມຜິດບາບໃຫ້ກັບຄົນອື່ນໆ ທີ່ເຮັດຜິດກັບເຮົາ, ທີ່ທຳຮ້າຍຊີວິດຂອງພວກເຮົາ. ໃຫ້ພວກເຮົາທີ່ຈະໃຫ້ອະໄພຄົນເຫຼົ່ານັ້ນ, ເພິ່ງພາພະອົງທີ່ຈະຮັບການເສີມກຳລັງ. ຂໍຄວາມຮັກຂອງພະອົງນັ້ນຈະເຕັມລົ້ນໃນຊີວິດຂອງຂ້າພະອົງ ທີ່ຈະຮັກຄົນອື່ນ, ໃຫ້ອະໄພຄົນອື່ນ. ເມື່ອຊີວິດຂອງຂ້າພະອົງ ແລະ ທ່ານຜູ້ຟັງທັງຫຼາຍໃຫ້ອະໄພຄົນອື່ນ, ຊີວິດກໍຈະໄດ້ຮັບການປົດປ່ອຍ, ຊີວິດກໍຈະໄດ້ພົບກັບສັນຕິສຸກຢ່າງແທ້ຈິງ. ຊີວິດກໍຈະມີແຕ່ຄວາມປີຕິຍິນດີ, ມີແຕ່ຄວາມຊື່ນບານ. ຂ້າພະອົງຂໍຝາກຊີວິດຂອງທ່ານຜູ້ຟັງທຸກທ່ານໄວ້ໃນພະຫັດຂອງພະອົງ. ຂໍພະອົງຊົງຊ່ອຍແຕ່ລະຄົນຕາມກໍລະນີ, ຕາມແຕ່ລະບັນຫາຂອງແຕ່ລະຄົນຈະໄດ້ຮັບການແກ້ໄຂ. ຂອບພະຄຸນພະອົງ, ສັນລະເສີນພະອົງ. ອະທິຖານໂດຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ພົບກັນໃໝ່ໃນໂອກາດໜ້າ. ຈິດວິນຍານຂອງທ່ານພະເຢຊູລາ.